ລາວກະຄືຊິບໍ່ຖ້າແຫຼະ ທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ລາວກໍເລີຍຈັດໄປແລ້ວ ພີ່ນ້ອງເອີຍເນາະ. ຍັງເຫຼືອຢູ່ສອງແຜ່ນ ຜ້າກະຈາດລາວຊື້ມາ ຈັກຊິວ່າຈັກແຜ່ນອັນນີ້ ແລ້ວຮຽບຮ້ອຍແລ້ວ ພີ່ນ້ອງເນາະ ແອ້ມຝາແອ້ມຫຍັງ ແລ້ວຮຽບຮ້ອຍແລ້ວລະ ພີ່ນ້ອງເອີຍເນາະ. ຕະປອກຕະປູນີ້ກໍເຫຼືອຫຼາຍແລ້ວ ພີ່ນ້ອງເອີຍ ເພາະວ່າຊຸມເຮົາຊື້ມາກະ ທາງບ່າວວຽງກໍຊື້ມາ ທາງບ່າວລາວກໍຊື້ມາມື້ນັ້ນເນາະ. ປອກຕະປູນີ້ກໍເຫຼືອຫຼາຍ ພີ່ນ້ອງເອີຍເນາະ. ແລ້ວຮຽບຮ້ອຍ ພີ່ນ້ອງເອີຍເນາະ ຂັງຝາແລ້ວຮຽບຮ້ອຍແລ້ວ ບາດນີ້ ມີແຕ່ລາວຊິເຮັດບ່ອນນັ້ນມາເລີຍ. ສະບາຍດີເດີລຸງປອນ. ໂດຍ ແອ້ມເພິ່ງປານໃດອັນນີ້? ແອ້ມວານນີ້. ຮະ? ວານ. ແອ້ມວານນີ້. ໂດຍ. ອໍ ເອົາລົດໄຖບໍ່ໄປຊື້? ໂດຍ ໂດຍ ແມ່ນ ຢູ່ດົງເຫັນນີ້ແຫຼະ. ເອົາລົດໄຖໄປຊື້ຢູ່ດົງເຫັນພຸ້ນ. ໂດຍ ໂດຍ ແມ່ນ. ຈັກແຜ່ນນະ ທັງເບິດທັງມວນ? ເກົ້າແຜ່ນ. ເກົ້າແຜ່ນ. ໂດຍ. ນີ້ຍັງເຫຼືອຢູ່ສອງແຜ່ນ. ໂດຍ. ມາຈັກຄົນມື້ນີ້? ຈັ່ງວ່າ ບໍ່ຮູ້ວ່າເພິ່ນຊິຕາມມາຫຼືບໍ່ ແຕ່ຂ້ອຍອອກມາກ່ອນ. ເພິ່ນຊິຕຳບັກຖົ່ວເຍາະເຂົ້າ. ເພິ່ນຍັງບໍ່ໄດ້ມາ ຟັງເບິ່ງຈັກໜ້ອຍພຸ້ນແຫຼະ. ຟັງເບິ່ງຈັກໜ້ອຍເນາະ. ແມ່ນໆ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງລຸງປ້ານ້າອາເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ທັງຝັ່ງລາວ ແລະກະທັງຝັ່ງໄທ ຖືວ່າແມ່ໆ FC ຢູ່ທາງຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງບ່າວວຽງເອງກະພາພໍ່ແມ່ພີ່ນ້ອງມາທາງບ້ານທາງເຮືອນຂອງພໍ່ຈ່ອຍເນາະ ກະເພິ່ນທົນບໍ່ໄຫວ ພີ່ນ້ອງເອີຍເນາະ. ເມື່ອວານນີ້ ບໍ່ຮູ້ ເຮົາກໍບໍ່ຮູ້ວ່າເພິ່ນຢືມເງິນລຸງປອນບໍ່ ຄືເພິ່ນເອົາເງິນຜູ້ໃດມາເນາະ ພີ່ນ້ອງເນາະ. ຕາມເບິ່ງ ພີ່ນ້ອງເອີຍເນາະ ມາມື້ນີ້ກໍເຫັນແປກຫູແປກຕາ ນີ້ ພີ່ນ້ອງເອີຍ ເຮືອນຊານລານແປ້ນຂອງເພິ່ນ. ເບິ່ງ ເອົາແຈລົດໄວ້ກ່ອນ ເຮືອນຊານລານແປ້ນຂອງຕາຈ່ອຍ ພີ່ນ້ອງເອີຍເນາະ. ລາວກະຄືຊິບໍ່ຖ້າແຫຼະ ທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ລາວກໍເລີຍຈັດໄປແລ້ວ ພີ່ນ້ອງເອີຍເນາະ. ຍັງເຫຼືອຢູ່ສອງແຜ່ນ ຜ້າກະຈາດລາວຊື້ມາ ຈັກຊິວ່າຈັກແຜ່ນອັນນີ້ ແລ້ວຮຽບຮ້ອຍແລ້ວ ພີ່ນ້ອງເນາະ ແອ້ມຝາແອ້ມຫຍັງ ແລ້ວຮຽບຮ້ອຍແລ້ວລະ ພີ່ນ້ອງເອີຍເນາະ. ຕະປອກຕະປູນີ້ກໍເຫຼືອຫຼາຍແລ້ວ ພີ່ນ້ອງເອີຍ ເພາະວ່າຊຸມເຮົາຊື້ມາກະ ທາງບ່າວວຽງກໍຊື້ມາ ທາງບ່າວລາວກໍຊື້ມາມື້ນັ້ນເນາະ. ປອກຕະປູນີ້ກໍເຫຼືອຫຼາຍ ພີ່ນ້ອງເອີຍເນາະ. ແລ້ວຮຽບຮ້ອຍ ພີ່ນ້ອງເອີຍເນາະ ຂັງຝາແລ້ວຮຽບຮ້ອຍແລ້ວ ບາດນີ້ ມີແຕ່ລາວຊິເຮັດບ່ອນນັ້ນ ໄວ້ຄົວໄວ້ຫຍັງລາວນີ້ ເອົາທີ່ໄມ້ເດືອໄມ້ຫຍັງຫັ້ນເນາະ ເພາະວ່າໂຕນີ້ມັນຍັງເຫຼືອຢູ່ເຈັດແຜ່ນ ສັງກະສີນີ້ ມັນຍັງເຫຼືອຢູ່ເຈັດແຜ່ນ ພີ່ນ້ອງເອີຍເນາະ. ລາວຊິເຮັດເກາະອອກມາໜ້ອຍໜຶ່ງ ແລ້ວກໍເຮັດບ່ອນໄວ້ຄົວ ບ່ອນທີ່ດັງຟືນດັງໄຟ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນກະແອ້ມແດ່ລະ ຜ້າກະຈາດເພິ່ນຕາບແອ້ມໃສ່ ກໍຖືວ່າໂອເຄບາດນີ້ເນາະ ພີ່ນ້ອງ ຍັງເຫຼືອຢູ່ສອງແຜ່ນ ພີ່ນ້ອງເອີຍເນາະ. ມັນບັດເອົາຜ້າກະຈາດມາວາງໃສ່ແລ້ວ ມັນກໍບໍ່ໄດ້ເບິດຫຼາຍປານໃດ ພີ່ນ້ອງເອີຍເນາະ. ນັ້ນນີ້ ດຽວວຽງຊິຂຶ້ນມາເບິ່ງເທິງຖຽງກ່ອນ ເທິງເຮືອນ ເວົ້າງ່າຍໆຊະ. ຕອນນີ້ນະ ເພິ່ນໄປຫາຍຖ່ານນຳພໍ່ລຸງປອນ ພີ່ນ້ອງເອີຍເນາະ. ຕອນນີ້ເພິ່ນໄປຫາຍຖ່ານກັບພໍ່ລຸງປອນ ດຽວວຽງຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ອັນນີ້ກໍຄືວ່າຮຽບຮ້ອຍແລ້ວລະ ບາດນີ້ເປັນຕາຢູ່ຕານອນລາວກໍຄືຊິອັນນັ້ນແຫຼະບາດນີ້ເນາະ ປັກຫຼັກປັກຖານຢູ່ນີ້ຮຽບຮ້ອຍແລ້ວລະບາດນີ້ ພີ່ນ້ອງເອີຍເນາະ. ຄືວ່າໂອເຄໄປແລ້ວລະ. ຕໍ່ໄປລາວກໍອາດຈະມາໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເອງ. ແລ້ວໂຕນີ້ລາວກໍຕໍ່ ໂຕນີ້ລາວກໍມາຕໍ່ໂຕນີ້ຂຶ້ນ ໃຫ້ຕອກໂຕນີ້ຂຶ້ນ ຕອກໂຕນີ້ຂຶ້ນ ມັນແໜ້ນແລ້ວບາດນີ້ ພີ່ນ້ອງ ແໜ້ນແລ້ວ. ເວົ້າງ່າຍໆວ່າ ລາວມີລຸງປອນທີ່ຄອຍຊ່ວຍ ທີ່ຄອຍອັນນັ້ນລາວ ພີ່ນ້ອງເອີຍເນາະ. ໃນອາຊີບນີ້ ໃນການອັນຢູ່ຄືໝູ່ ຢູ່ແນວໃດໃຫ້ມັນຢູ່ລອດ ພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມນຳກັນ FC ເນາະ ພຽງເນາະ. ເພິ່ນແອ້ມມື້ໃດ ເພິ່ນແອ້ມມື້ເຊົ້າ ຫຼືແອ້ມຕອນໃດ ແລ້ວກໍເຮົາກໍຍັງບໍ່ໄດ້ຖາມເພິ່ນ ພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ໄດ້ຢູ່ໃນເຮືອນນີ້ໃນຕອນນີ້ນະ ພີ່ນ້ອງ. ແຕ່ວ່າເພິ່ນແອ້ມຮຽບຮ້ອຍແລ້ວ ຝາແຜ່ນກະຈາດໂຕເຕັມນີ້ ມັນບໍ່ໄດ້ຫຼາຍເດ້ພີ່ນ້ອງ. ໂຕເຕັມນີ້ເພິ່ນໃສ່ຊິປະມານຢູ່ສາມແຜ່ນ ຫຼືສີ່ແຜ່ນ. ໂຕເຕັມຊິປະມານສາມສີ່ແຜ່ນ ພີ່ນ້ອງເອີຍເນາະ. ທາງລຸງປອນມາແລ້ວ. ສະບາຍດີເດີລຸງປອນ. ໂດຍ ແອ້ມເພິ່ງປານໃດອັນນີ້? ແອ້ມວານນີ້. ຮະ? ວານ. ແອ້ມວານນີ້. ໂດຍ. ອໍ ເອົາລົດໄຖບໍ່ໄປຊື້? ໂດຍ ໂດຍ ແມ່ນ ຊື້ດົງເຫັນພຸ້ນແຫຼະ. ເອົາລົດໄຖໄປຊື້ຢູ່ດົງເຫັນພຸ້ນ. ໂດຍ ໂດຍ ແມ່ນ. ຈັກແຜ່ນນະ ທັງເບິດທັງມວນ? ເກົ້າແຜ່ນ. ເກົ້າແຜ່ນ. ໂດຍ. ແລ້ວຍັງເຫຼືອຢູ່ສອງແຜ່ນ. ໂດຍ. ມາຈັກຄົນມື້ນີ້? ຈັ່ງວ່າ ບໍ່ຮູ້ວ່າເພິ່ນຊິຕາມມາຫຼືບໍ່ ແຕ່ຂ້ອຍອອກມາກ່ອນ. ເພິ່ນຊິຕຳບັກຖົ່ວຫຍໍ້ເຂົ້າ. ເພິ່ນຍັງບໍ່ໄດ້ມາ ຟັງເບິ່ງຈັກໜ້ອຍພຸ້ນແຫຼະ. ຟັງເບິ່ງຈັກໜ້ອຍເນາະ. ແມ່ນໆ. ໂດຍໆ. ເພິ່ນຍັງບໍ່ໄດ້ມາ ເພາະວ່າໄປລອງ ຊ່ອຍລອງຊ່ອຍຫຍັງເຂົາເຈົ້າ. ໂດຍ. ເຮົາກໍໄປຢູ່ ແຕ່ໄປແຕ່ເຊົ້າ. ໂດຍ. ແຕ່ເຊົ້າແລ້ວກໍແລ້ວ ແລ້ວກໍແລ້ວ ມັນບໍ່ໄດ້ຍາກດອກ ຊ່ອຍລອງ. ຄືບໍ່ໄດ້ໄປ ພາກັນໄປໃສເບິດມື້ນີ້ນະ? ຈັ່ງວ່າແຕ່ເພິ່ນພາຫຼານໄປໃສລະ ບໍ່ຮູ້ນຳເພິ່ນນະ ໄປແຕ່ເຊົ້າ. ບໍ່? ໂດຍ. ບໍ່ໄດ້ໄປຫາຖ່ານນຳຊຸມເຈົ້າບໍ່? ບໍ່ ບໍ່. ເພິ່ນພາກັນໄປໃສເນາະ? ໂດຍ. ຫຼານໄປເບິດເດ້ ໄປນຳເບິດ. ໄປນຳເບິດຄູ່ຄົນ? ໂດຍ. ອັນນີ້ ອັນເງິນ ມາ ຊິຖາມກ່ອນນີ້ ເອົາມານັ່ງຂ້າງນີ້ກໍໄດ້ ມັນເດືອດ. ເພິ່ນອອກແຕ່ບ້ານແຕ່ເຊົ້າພຸ້ນ. ໂດຍ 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 ແມ່ນ. ຫຼານໃນລູກເຈົ້ານີ້ຫວາ? ໂດຍ ໂດຍ ແມ່ນ. ໄປນຳເບິດຄູ່ຄົນ? ໂດຍ. ອັນຊື້ຜ້າກະຈາດກະຈີດນີ້ ເພິ່ນເອົາເງິນຢູ່ໃສຊື້? ບໍ່ຮູ້ນຳເພິ່ນໄດ໋ ຂ້ອຍກໍໄດ້. ຮະ? ບໍ່ຮູ້ນຳເພິ່ນ. ບໍ່ໄດ້ເອົານຳຊຸມເຈົ້າບໍ່? ບໍ່ ບໍ່. ແຕ່ເພິ່ນເອົາໃສລະ ຂ້ອຍກໍບໍ່ຮູ້ຄືກັນ. ຫຼືວ່າ ໄດ້ຍິນເພິ່ນວ່າໄປຊື້ຜ້າກະຕາດ ເພິ່ນວ່າ. ເຈົ້າໄປຊື້ຢູ່ໃສ? ດົງເຫັນ ເມື່ອວານ. ແລ້ວມີຄົນຮູ້ຈັກບໍ່ ຄືວ່າລາວໄປເຊັນບໍ່ ຄືແນວໃດເນາະ? ໂດຍ ຢ້ານແມ່ນມີແຫຼະ. ເອົາໄປເອົາຜ້າກະຕາດກ່ອນວ່າ ເພິ່ນໄປສອງຜົວເມຍ ເພິ່ນກັບຫຼານຫັ້ນຜູ້ໜຶ່ງ ໄປວານ. ຂັບລົດໄຖໄປ? ໂດຍ ເພິ່ນຂັບເອງເດ້. ເຂົາໄດ້ຂັບເອງ. ເອົາ ຂ້ອຍຫັ້ນໄປຂຸດຕໍໄມ້ວານ. ສະແດງວ່າລາວອັນນັ້ນຢູ່ຊະເນາະ. ໂດຍ ໂດຍ. ສະແດງວ່າລາວຂັບລົດໄຖໄດ້ເຕີບເດ້ ໄປຮອດດົງເຫັນເນາະ. ໄດ້ ໄດ້ ໄດ້. ໄດ້ກໍບໍ່ໄຫວ ແລ້ວໄຖມັນກໍຈະຫ່າງແດ່. ຄ່ຳບໍ່ເພິ່ນມາ? ກໍບໍ່ໄດ້ຄ່ຳໃດ ວັນ 10 ໂມງ 11 ໂມງນີ້ແຫຼະ. ຈົນເທົ່າເພິ່ນມາແຕ່ຊື້ຜ້າກະຈາດ ເພິ່ນບໍ່ຈັ່ງເອົາຕໍໄມ້ອອກມາ? ໂດຍ ໂດຍ ແມ່ນ ແອ້ມນີ້ແລ້ວລຽບຮ້ອຍນະ. ອໍ ຈັ່ງໄດ້ເຂົ້າໄປເອົາມາ. ໂອ້ຍ ເພື່ອຊິເອົາຂຶ້ນວ່າຖ້າບ່າວມາກ່ອນບໍ່ວະ. ສະແດງວ່າຍາກອີ່ຫຼີ ແອ້ມອັນນີ້ ອັນ ຕັ້ງແຕ່ວານນີ້. ໂດຍ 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 ແມ່ນ. ຊ່ອຍກັນແອ້ມ ແລ້ວກໍເມືອຂຸດຕໍໄມ້ໃຫ້ມັນແລ້ວຊະວະ. ມື້ອື່ນຊິຂວດຖ່ານເນາະ. ເຮົາມາບໍ່ເຫັນຄົນ ເຮົາຄິດວ່າລາວໄປຂວດຖ່ານນຳຊຸມເຈົ້າ ບໍ່ແມ່ນເນາະ? ບໍ່ ບໍ່. ໄປໃສບໍ່ໄດ້ບອກດອກ ເພິ່ນວ່າໄປນີ້ກ່ອນວ່າ ພາຫຼານໄປນີ້ກ່ອນ. ແຕ່ວ່າຫາຍຖ່ານຫາຍຫຍັງນຳກັນ? ບໍ່ ເພິ່ນກໍຊິຊ່ອຍຢູ່ ຍັງບໍ່ໄດ້ຊ່ອຍ. ໄປກັບເມຍເນາະ? ໂດຍ ໂດຍ. ເມຍກໍໄປ ແຕ່ວ່າເອົາລົດຊາເລ້ງໄປມື້ນີ້. ໂດຍ ໂດຍ ແມ່ນ ເອົາລົດຊາເລ້ງໄປ. ຫຼືວ່າລາວໄປບັງເຮືອນບຸນເຮືອນຫຍັງພຸ້ນບໍ່? ບັງ ຈັ່ງວ່າແຫຼະ. ເພາະວ່າແມ່ໃຫຍ່ກໍວ່າໄປບຸນ. ໂດຍ ໂດຍ ແມ່ນ ເຮືອນບຸນ. ບ້ານນີ້ບໍ່? ບໍ່ ບ້ານເຊີງແສງ. ອໍ ສ່ຽວເພິ່ນເດ້. ສ່ຽວຂອງແມ່ໃຫຍ່ບໍ່? ໂດຍ ໂດຍ ແມ່ນ. ໂອ້ ທາງອັນ ເຂົາວ່າລາວກໍບໍ່ໄດ້ເຂົ້າມາເລີຍບໍ່ວານ? ບໍ່ໄດ໋ ບໍ່ເຫັນ. ບໍ່ເຫັນເລີຍເນາະ? ໂດຍ ໂດຍ. ສະແດງວ່າບໍ່ໄດ້ມີໃຜມາວານ? ບໍ່ ບໍ່ມີໃຜ. ຝົນບໍ່ໄດ້ຕົກບໍ່ທາງ? ບໍ່ ບໍ່ໄດ້ຕົກ. ຮະ? ບໍ່ໄດ້ຕົກເລີຍ. ບໍ່ຕົກເນາະ? ໂດຍ ໂດຍ ແມ່ນ. ຝົນຕົກມື້ວານນີ້? ບໍ່ໄດ້ຕົກທາງນີ້ໃດ໋ ບໍ່ໄດ້ຕົກ. ຝົນຕົກເລີຍບໍ່ໄດ້ມາ. ຄືທາງໜູເຫັນນະຕົກໜ້ອຍໜຶ່ງວ່າ. ຮະ? ທາງໜູເຫັນ. ນ້ຳອັ່ງແຕ່ລູກຄວາຍພຸ້ນແຫຼະ ນ້ຳບານນະ. ໂອ້ ທາງບັດທາງເຂົາຖົມໃໝ່. ໂດຍ ໂດຍ. ທາງຍາກທາງຫຍັງ ເພື່ອມັນເຊົາກໍ 11 ໂມງຜູ້ຝົນເຊົາມື້ວານ. ໂດຍ ໂດຍ. ເພື່ອອັນນັ້ນເລີຍບໍ່ໄດ້ມາ ເຮົາກໍມາກໍມັນຊິຄ່ຳຊິຊ່ວຍ ເລີຍບໍ່ໄດ້ມາ. ໂດຍ. ຄິດວ່າມັນຕົກຄືກັນ. ບໍ່ໄດ້ຕົກ. ຊິຕົກຢູ່ແຖວໆ ອັນບໍລິເວນເຂດເຊໂນຫັ້ນເນາະ. ໂດຍ ໂດຍ. ມາໜອງເຫັນພີ້ກໍຕົກໜ້ອຍໜຶ່ງ ແລ້ວໄປຫາພາກະຈາດວານນີ້ຕິ? ໂດຍ ໂດຍ ແມ່ນ. ຝົນຕົກຫັ້ນແລ້ວເລີຍບໍ່ໄດ້ມາ. ເມື່ອວານນີ້ທີມງານກໍຝົນຕົກກໍພາກັນ ໂອ້ຍ ມື້ໃໝ່ກ່ອນວ່າ. ແຕ່ມື້ນີ້ຄືເວົ້າວ່າຊິມາຢູ່ ຍັງບໍ່ເຫັນໃຜຕາມມາ. ເຮົາກໍອອກມາແຕ່ບ້ານແຕ່ເຊົ້າ ມັນຮ້ອນແດດໄດ໋ ກໍຊິບໍ່ຢາກມາສາຍ. ໂດຍ. ຄວັດເບິດສອງເຕົາບໍ່? ໂດຍ ໂດຍ ແມ່ນ. ສອງ. ເຢັນຮຽບຮ້ອຍ? ເຢັນຢູ່. ຢ້ານວ່າໄຟຄືນໄຟຫຍັງໄດ້ ຫາຍບໍ່ທັນ. ບໍ່ໄດ້ຄືນ. ເຄີຍມີຢູ່ບໍ່ ແບບເຮົາຫາຍແລ້ວໄຟຄືນໄຟຫຍັງ? ມີຫັ້ນແຫຼະ. ແບບວ່າເຮົາຄວັດໄວໂພດບໍ່ ຄືວ່າແນວໃດ? ໂດຍ ໂດຍ ແມ່ນ. ມັນຍັງຮ້ອນຢູ່ ກໍໄດ້ມອດເອົາໄດ໋ ມື້ເຊົ້ານີ້ມັນບໍ່ມອດ ຟືນໂກນ. ມອດເອົາແບບໄມ້ໂກນໄມ້ຫຍັງຕິ? ໂດຍ ໂດຍ. ອັດໄວ້ຫຼາຍມື້ແລ້ວກໍຍັງບໍ່ມອດເນາະ? ບໍ່ມອດແລ້ວໄມ້ໂກນ ໃຈມັນເດ້ ມັນຫຸມຢູ່ຫັ້ນແຫຼະ. ຄວັດຫາຍຫຍັງຮຽບຮ້ອຍແລ້ວ? ຍັງແຫຼະ. ທັນໄດ້ຫາຍແລ້ວ? ໂດຍ. ໂອ້ ມື້ໃດຊິໄປເບິ່ງຢູ່ວັງເຕົ່າເພິ່ນ ພີ່ນ້ອງເອີຍເນາະ. ໂດຍ ໂດຍ. ຫາກແຕ່ບໍ່ຮູ້ວ່າທາງເຂົາພໍ່ຈ້ອຍນີ້ໄປໃສເນາະ. ບໍ່ ບໍ່. ບັດນີ້ເພິ່ນມາ ອັນ ເຮັດຢູ່ເຮັດກິນແຕ່ເພິ່ນນະບໍ່ ຄືວ່າແນວໃດ? ບໍ່ ຍັງບໍ່ໄດ້ເອົາມາ. ຍັງບໍ່ໄດ້ເອົາມາເນາະ. ໂດຍ. ເພິ່ນຍັງກິນລວມກັນຢູ່. ໂດຍ ໂດຍ ແມ່ນ. ໃຫ້ເພິ່ນອັນນັ້ນກວ່ານີ້ກ່ອນເນາະ. ໂດຍ ໂດຍ. ໃຫ້ເພິ່ນອັນນັ້ນເປັນຫຼັກເປັນຖານກວ່ານີ້ກ່ອນ. ໂດຍ ໂດຍ ໂດຍ. ກິນນຳກັນນັ້ນແຫຼະ ມີຫຍັງກໍກິນນຳກັນ. ຄຳວ່າລາວລົງໄປພຸ້ນກໍເຮົາອາດຈະຊວນແດ່ມື້ເຊົ້ານີ້ ຄຳວ່າລາວລົງໄປອັນທາງດົງເຫັນ. ໂດຍ ໂດຍ. ຊິບໍ່ແມ່ນທາງພຸ້ນ ໄປຫາປາບໍ່ມື້ວານ? ບໍ່ໄດ້ໄປນະ. ເອົ້າ ເຂົາແມ່ໃຫຍ່ເອົາປາມາໃຊ້ສະບະ? ປາລຸງແອ. ອໍ ປາໃຫຍ່ເດ້. ອໍ ຄືວ່າລຸງເພິ່ນໄປຫາປາ. ແມ່ນ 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 ປາໃຫຍ່. ລຸງຜູ້ຢູ່ໃນເຮືອນ. ອໍ ລາວໄປຫາ. ໂດຍ ໂດຍ ແມ່ນ. ກໍພີ່ນ້ອງເອີຍເນາະ ມີແຕ່ໃຫ້ທາງລຸງປອນເພິ່ນໄປ ເຈົ້າຊິເຂົ້າໃນບ້ານພຸ້ນຕິ? ໂດຍ ໂດຍ ໄປຊື້ປາແດກ. ອໍ ໂດຍ ໂດຍ ອ່ະ ສະບາຍດີເດີ ເຈົ້າເດີ. ສະບາຍດີ. ໂດຍ ເພິ່ນໄປອັນນັ້ນ ທາງເຂົາໄອ້ມຸດ ເຂົາ ທາງເຂົາພໍ່ຈ້ອຍເພິ່ນບໍ່ຢູ່ ພີ່ນ້ອງເອີຍເນາະ ເພິ່ນນັ້ນນະ. ໂດຍ ໂດຍ ມາແລ້ວ ເຮົາຊິໄປຫາທາງເອື້ອຍລ່ຳຫາຍທ່ານພຸ້ນນະ ມີແຕ່ວ່າຖ່າຍອັບເດດ ປ້າ ຄວັນ ພີ່ນ້ອງເອີຍ ຜູ້ ແບບນີ້ແຫຼະ ບ່າວວຽງຂີ່ອອກມາແຕ່ລະມື້ນະ ທາງເຂົ້ານະ ຂີ່ລົດຈັກໝຸ່ນມາພີ້ ເສື້ອຜ້ານີ້ໃໝ່ໆນີ້ ຮຽບຮ້ອຍ ພີ່ນ້ອງເອີຍເນາະ ຮຽບຮ້ອຍເລີຍ. ມີແຕ່ວ່າເພິ່ນອັນນັ້ນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ແອ້ມຮຽບຮ້ອຍແລ້ວ ແຕ່ວ່າຖາມທາງລຸງປອນລາວກະບໍ່ຮູ້ເນາະ ວ່າເພິ່ນເອົາເງິນຈາກໃສ ຫຼືວ່າທາງເອື້ອຍລ່ຳ ຫຼືວ່າເປັນອັນເມຍຂອງລຸງປອນນີ້ ລາວອາດຈະເອົາໃຫ້ບໍ່ ຄືແນວໃດເນາະ ນ້ອງລາວເນາະ ພີ່ນ້ອງ ເພາະວ່າເອື້ອຍນ້ອງເຂົາ ເຂົາປະກັນບໍ່ໄດ້ຢູ່ແລ້ວ ເຂົາປະກັນບໍ່ໄດ້ຢູ່ແລ້ວ. ຕອນນັ້ນນະ ເຂົາພໍ່ຈ້ອຍນັ້ນບໍ່ມີເງິນແລ້ວ ຕອນນັ້ນນະ ເບິດເງິນແລ້ວ. ວານນີ້ແຫຼະ ມາມື້ວານນີ້ ບ່າວວຽງກະ ຫຼັງຈາກທີ່ວ່າເພິ່ນໄປດົງເຫັນມື້ວານນີ້ເນາະ ຫຼັງຈາກທີ່ທາງພໍ່ຈ້ອຍກັບແມ່ມຸດໄປດົງເຫັນມື້ວານນີ້ ກະຄືວ່າເຫັນເພິ່ນຊື້ອັນໝາກໂມໝາກຫຍັງມານະ ພີ່ນ້ອງເອີຍ ເຫັນຊື້ດິນມາໃສ່ລົດໃສ່ຫຍັງເນາະ ຫຼືວ່າເງິນເກົ່າລາວອາດຈະຍັງບໍ່ ແຕ່ກີ້ເຮົາກໍບໍ່ຮູ້ເນາະ ພຽງເນາະ ຫຼືວ່າອາດຈະຍັງເງິນເກົ່າເງິນຫຍັງ ເຮົາບໍ່ຮູ້ນຳໂຕນີ້ ແລະ ລ້ວກະ ວ່າເງິນໃນຊ່ວງນັ້ນ ຕອນນັ້ນກໍຍັງບໍ່ໄດ້ເຮັດຫຍັງເດ້ພີ່ນ້ອງ ຍັງບໍ່ໄດ້ເຮັດຫຍັງ ແລະ ບາງເທື່ອບາງທີລາວກໍອາດຈະຍັງຢູ່ ເຮົາກໍເວົ້າບໍ່ໄດ້ເນາະ ແລ້ວແຕ່ຊຸມລາວແລ້ວ ເພາະວ່າມອບໃຫ້ລາວແລ້ວເດ້. ບັດນີ້ລາວກໍເລີຍເຮັດເອົາເອງ ເຮົາກໍມີແຕ່ວ່າດີໃຈນຳເພິ່ນຫັ້ນແຫຼະພີ່ນ້ອງເອີຍ ກໍຫວັງວ່າເພິ່ນຊິສູ້ວຽກສູ້ງານນຳລຸງນຳປ້າ ຈັກດີບໍ່ ຄືວ່າແນວໃດ ຄືວ່າຊິນັ້ນບໍ່ເນາະ ພີ່ນ້ອງເນາະ. ຖ້າວ່າຢູ່ໄປແບບບໍ່ຄ່ອຍສູ້ວຽກສູ້ງານ ດຽວເພິ່ນກໍອາດຊິຮູ້ກັນເອງແຫຼະພີ່ນ້ອງເນາະ ອາດຈະຮູ້ພື້ນກັນເອງແຫຼະ ວ່າເປັນແນວໃດເນາະ ການໃຊ້ຊີວິດຢູ່ກັບຫຼາຍໆຄົນເນາະ. ແຕ່ກະຍ້ອນວ່າເອື້ອຍນ້ອງເນາະພີ່ນ້ອງ ຍ້ອນເອື້ອຍນ້ອງ ແລ້ວກະທີ່ຮັກແພງກັນ ແລ້ວກະໄດ້ບອກໄດ້ສອນ ກະໃຫ້ເປັນຄົນດີເນາະພີ່ນ້ອງເນາະ. ບ່າວວຽງກະຊິເຂົ້າມານັ່ງເວົ້າອີກກ່ອນຈັກໜ່ອຍ ແລ້ວຈັ່ງຊິໄປຫາທາງເອື້ອຍລຳ. ມີແຕ່ວ່າດີໃຈນຳເພິ່ນຫັ້ນແຫຼະພີ່ນ້ອງເອີຍ ດີໃຈນຳເພິ່ນທີ່ວ່າໄລ່ຜາກະຈາດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ລົງເອີຍໄປຮຽບຮ້ອຍແລ້ວລະ. ທາງທີມງານເຮົາກະຕອນແລກກະວ່າຈະຊົດຊ່ວຍຢູ່ພີ່ນ້ອງເອີຍເນາະ ວ່າຈະຊົດຊ່ວຍ ວ່າຈະຊື້ໃຫ້ຢູ່ ໃນເມື່ອເພິ່ນຊື້ເອງແລ້ວກະດີໃຈເນາະ ທີ່ວ່າເພິ່ນມີ ເພາະວ່າເຮົາກະວ່າຊິອັບເດດໄປເລື້ອຍໆ ແຫຼະ. ບັດນີ້ລະລາວນອນນຳຂີ້ດິນເນາະ ນອນຢູ່ໂພນໂຕນັ້ນ ແລະ ລາວກໍຢ້ານງູແງວແຂ້ວກະປອມກັດແດ່ ແລະ ນອນນຳຂີ້ດິນພີ່ນ້ອງ. ລາວກໍເລີຍຊື້ມາ ລາວຂຶ້ນນອນຮຽບຮ້ອຍແລ້ວມື້ຄືນນີ້ ເພາະວ່າລາວແອ້ມຕັ້ງແຕ່ມື້ວານນີ້ ຖາມລຸງປອນວ່າແອ້ມຕັ້ງແຕ່ມື້ວານນີ້. ແຕ່ຕອນນີ້ນະອອກໄປຂ້າງນອກ ບໍ່ຮູ້ວ່າອອກໄປຫຍັງ ຫຼືວ່າຊິໄປຫາວຽກເຮັດຄືແນວໃດ ເພາະວ່າຕ້ອງເບິ່ງໄປ ເບິ່ງໄປ ເພາະວ່າທາງເຮົາກໍບໍ່ໄດ້ເຂົ້າມາມື້ວານນີ້ ແລະ ທີມງານກໍບໍ່ໄດ້ມີໃຜເຂົ້າມາເລີຍມື້ວານນີ້ພີ່ນ້ອງເອີຍເນາະ. ແຕ່ວ່າທາງບ່າວວຽງເອງກໍຍັງບໍ່ໄດ້ອັນນັ້ນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມີແຕ່ວ່າເຮົາຖ່າຍບັນຍາກາດຮອບໆເນາະ ໃຫ້ FC ເບິ່ງນຳກັນ ແລ້ວກະ ເພາະວ່າຕອນນີ້ທາງພໍ່ຈ່ອຍບໍ່ຢູ່ ແລ້ວກະມີແຕ່ວ່າເພິ່ນໄດ້ຜ້າກະຈາດຮຽບຮ້ອຍ ແຕ່ເພິ່ນຊິຢືມເງິນໃຜບໍ່ ຄືວ່າແນວໃດເນາະພີ່ນ້ອງເນາະ. ກໍມີແຕ່ວ່າຟັງໄປຄລິບຕໍ່ໄປ ພີ່ນ້ອງ ເພິ່ນຊິວ່າແນວໃດເນາະ ຈາກໃຈ FC ຫຼືວ່າຈາກໃຈກຳລັງໃຈຂອງຫຼາຍໆຄົນພີ່ນ້ອງເອີຍເນາະ. ເພາະວ່າໃນເລື່ອງຂອງອັນນ້ອງຕຸກນ້ອງຫຍັງນີ້ກໍເຮົາບໍ່ໄດ້ເຂົ້າໄປຫຍຸ້ງວຸ່ນວາຍຫຍັງຫຼາຍຫຼອກພີ່ນ້ອງ FC ຫຼາຍໆຄົນເພິ່ນກໍນັ້ນແຫຼະເນາະ ກໍຄືຊິຮູ້ກັນຢູ່ຫັ້ນແຫຼະ. ມີແຕ່ວ່າໃຫ້ FC ເບິ່ງ ໃຫ້ FC ເປັນຜູ້ຕັດສິນເນາະພີ່ນ້ອງເນາະ. ຫຼາຍໆຄົນຫຼາຍໆທ່ານກໍພ້ອມທີ່ຈະໃຫ້ກຳລັງໃຈ ພ້ອມທີ່ຈະເຂົ້າມາເບິ່ງໃນຄວາມຄືບໜ້າ ຫຼືວ່າເຂົາພໍ່ຈ່ອຍກັບເມຍນີ້ຊິພັດທະນາໂຕເອງບໍ່ ຫຼືວ່າຊິຢູ່ໃຫ້ໂຕເອງເປັນຢູ່ຈຸດເກົ່າບໍ່. ຢູ່ມາ 4-5 ປີ ແລ້ວບໍ່ມີເງິນເກັບເງິນຫຍັງ ທີ່ບໍ່ສ້າງໂຕບໍ່ໄດ້ນີ້ກະ ອາດຊິເປັນໄປບໍ່ໄດ້ເນາະພີ່ນ້ອງ. ເພາະວ່າພື້ນທີ່ຂອງລາວນີ້ກະມີເນາະ ໃນບໍລິເວນຮອບໆບ້ານ ໃນບໍລິເວນແຖວໆນີ້ ຖ້າລາວດຸ ຖ້າລາວຂະຫຍັນເນາະ ລາວກໍອາດຈະຫາເຮັດແນວປູກ ແນວຄ້າ ແນວຂາຍເນາະພີ່ນ້ອງ. ມັນຂຶ້ນຢູ່ກັບຄວາມດຸຄວາມຂະຫຍັນພີ່ນ້ອງເອີຍ ທຸກສິ່ງທຸກຢ່າງເນາະພີ່ນ້ອງເນາະ. ກໍມີແຕ່ວ່າຝາກ FC ພໍ່ແມ່ພີ່ນ້ອງຕິດຕາມເນາະພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມ ກໍຂໍຂອບມຸກຂອບໃຈຫຼາຍ. ບ່າວວຽງເອງກໍບໍ່ມີຫຍັງຫຼາຍໃນຄລິບນີ້ ກໍມີແຕ່ຊິລ່ຳລາພໍ່ແມ່ພີ່ນ້ອງໄປແລ້ວພີ່ນ້ອງເນາະ. ຈັ່ງໃດກໍຂໍກ່າວຄຳວ່າ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ.